I've seen a lot of change. ສະບາຍດີ, ມື້ນີ້ຈະມາສາທິດວິທີການດາວໂຫຼດ ແລະ ສະໝັກແອັບຈອງປີ້ລົດໄຟລາວຈີນເນາະ. ຂັ້ນຕອນທຳອິດແມ່ນໃຫ້ເຮົາເຂົ້າໄປທີ່ App Store ເນາະ, ສຳລັບຜູ້ທີ່ໃຊ້ iPhone ແລະ ຜູ້ທີ່ໃຊ້ Android ແມ່ນເຂົ້າໄປທີ່ Play Store ແລ້ວພິມຄຳວ່າ LCR ແລ້ວເປີດເນາະ, ໃຫ້ດາວໂຫຼດກ່ອນເນາະ. ດາວໂຫຼດແລ້ວກໍເປີດຂຶ້ນມາ. ໃນເມື່ອເຂົ້າມາໜ້າທຳອິດ ມັນກໍຈະເປັນພາສາຈີນທັງໝົດເລີຍນະ. ໃຫ້ເຮົາປ່ຽນພາສາໂດຍການເຂົ້າໄປທີ່ຕົວມົນຢູ່ເບື້ອງຂວາມືທາງລຸ່ມເນາະ, ຕົວທີສາມ. ແລ້ວກົດເຂົ້າໄປທີ່ຕົວທີສາມເນາະ, ໜຶ່ງ ສອງ ສາມ ຕົວຂຽນວ່າ L ກັບ A ເພື່ອປ່ຽນພາສາ ໃຫ້ປ່ຽນເປັນພາສາລາວ, ກົດຕົກລົງໄປເລີຍ. ມັນກໍຈະຣີເຟຣຊອີກເທື່ອໜຶ່ງເນາະ ເພື່ອເຂົ້າໄປລະບົບໃໝ່ອີກຄັ້ງ. ຫຼັງຈາກນັ້ນແມ່ນໃຫ້ເຮົາໄປທີ່ຂໍ້ມູນສ່ວນໂຕເນາະ, ຕົວທີສາມຄືກັນ ແລ້ວກົດເຂົ້າໄປທີ່ເຂົ້າສູ່ລະບົບເນາະ ເພື່ອລົງທະບຽນ, ແລ້ວກົດມາທີ່ລົງທະບຽນຕົວລຸ່ມສຸດ. ຫຼັງຈາກນັ້ນໃຫ້ເຮົາໃສ່ຊື່ ຕັ້ງຊື່ເນາະ, ຕັ້ງຊື່ຂອງຜູ້ໃຊ້ນີ້ແຫຼະ. ຕ້ອງມີຫົກໂຕຂຶ້ນໄປເນາະ, ແລ້ວໃສ່ລະຫັດຜ່ານ. ລະຫັດຜ່ານແມ່ນໃສ່ ຕ້ອງມີຕົວພິມໃຫຍ່ ຕົວພິມນ້ອຍ ຕົວເລກ ແລະ ສັນຍະລັກພິເສດ ກໍຄືອາດຈະເປັນອັນເດີສະກໍ ຫຼືວ່າເປັນຈຸດເປັນຈ້ຳຫຍັງຕ່າງໆເນາະ, ແຕ່ວ່າຕ້ອງຈື່ໄວ້. ຢືນຢັນລະຫັດຜ່ານແມ່ນໃສ່ຄືກັບຕົວທີໜຶ່ງເລີຍເນາະ. ສອງຫ້ອງນີ້ໃສ່ມັນຄືກັນ, ຖ້າບໍ່ຄືກັນມັນຈະບໍ່ໃຫ້ຜ່ານ. ປະເພດຜູ້ໂດຍສານກໍເປັນຜູ້ໃຫຍ່ເລີຍເນາະ, ສັນຊາດກໍເປັນລາວ. ສຳລັບຂໍ້ມູນເອກະສານແມ່ນເຮົາສາມາດເລືອກໄດ້ທັງສອງຢ່າງ ກໍຄືບັດປະຈຳຕົວກັບພາສປອດເນາະ. ຖ້າເຮົາໃສ່ເປັນບັດປະຈຳຕົວກໍເລືອກຕົວທີໜຶ່ງເນາະ, ແລ້ວໃສ່ເລກບັດປະຈຳຕົວຂອງເຮົາ. ແລ້ວໃສ່ຊື່ຕາມບັດປະຈຳຕົວ. ແລ້ວເລືອກວັນທີກໍກົດໂອເຄໄປເລີຍ. ຫຼັງຈາກນັ້ນໃຫ້ເຮົາກົດທາງລຸ່ມສຸດທີ່ຫ້ອງເບີໂທລະສັບເນາະ, ແລ້ວໃສ່ 856 ຕາມດ້ວຍ 20 ແລ້ວກໍໃສ່ເບີໂທເນາະ. ແລ້ວກົດທີ່ຂ້າພະເຈົ້າໄດ້ອ່ານ ແລະ ເຫັນດີ ແລ້ວກົດຂັ້ນຕອນຖັດໄປ. ໃນໜ້ານີ້ແມ່ນໃຫ້ເຮົາໃສ່ເນາະ, ໃຫ້ເຮົາກົດສົ່ງກ່ອນ, ກົດສົ່ງບ່ອນຕົວສີຂຽວໆນີ້, ກົດສົ່ງ ແລ້ວເຮົາໃສ່ລະຫັດຕົວນີ້, ລະຫັດໂຕໜັງສືຢູ່ທີ່ເຂົາເຈົ້າຂຽນເປັນອັງກິດນີ້. ສີ່ ສີ່ ຕົວໃຫຍ່ຕົວນ້ອຍຂຽນຄືກັນເນາະ, CRGH ແລ້ວກົດຕົກລົງ. ມັນຈະສົ່ງລະຫັດຢືນຢັນມາທາງນີ້ເນາະ, ກໍຄືທາງເບີໂທ ແລ້ວ 685934 ກັອບຕົວນີ້ເຂົ້າໄປ. ແລ້ວກົດສຳເລັດການລົງທະບຽນເລີຍເນາະ. ໂອເຄ, ຫຼັງຈາກທີ່ວ່າເຮົາລົງທະບຽນສຳເລັດແລ້ວ ໃຫ້ເຮົາເຂົ້າມາແອັບຄືເກົ່າເນາະ, ແລ້ວເຂົ້າໄປທີ່ເຂົ້າສູ່ລະບົບ ແລ້ວໃຫ້ເຮົາໃສ່ຊື່ທີ່ເຮົາສະໝັກໄປເມື່ອກີ້ນີ້ເນາະ, ຫຼືວ່າເຮົາໃສ່ເບີໂທກໍໄດ້. ແລ້ວໃສ່ລະຫັດຜ່ານເນາະ, ລະຫັດຜ່ານທີ່ເຮົາຕັ້ງສະໝັກເມື່ອກີ້ນີ້ແຫຼະ. ແລ້ວໃສ່ໂຕອັກສອນໂຕນີ້ເນາະ, ໂຕທາງຂ້າງ ໂຕສີ່ໂຕ, ໃສ່ມັນຖືກໂຕໃຫຍ່ໂຕນ້ອຍ. ໄວ້ຫຍັງ ແລ້ວກໍເຂົ້າສູ່ ກົດຕິກເນາະ, ຂ້າພະເຈົ້າໄດ້ອ່ານ ແລະ ເຫັນດີເງື່ອນໄຂ. ໂອເຄ ກະໄດ້ເຂົ້າສູ່ລະບົບເປັນທີ່ຮຽບຮ້ອຍແລ້ວເນາະ. ເຊິ່ງວ່າການສະໝັກແອັບຈອງປີ້ລົດໄຟກະຖືວ່າສຳເລັດເນາະ. ແລ້ວໃນຄລິບໜ້າເຮົາຈະເຮັດກ່ຽວກັບເຮົາຈະຈອງປີ້ລົດໄຟແນວໃດເນາະ ຫຼືວ່າວິທີການໃຊ້ງານແອັບວ່າເຮົາໃຊ້ງານແອັບແນວໃດແດ່ ຈອງປີ້ລົດໄຟຈັ່ງໃດເນາະ ໄປເອົາປີ້ລົດໄຟ ຫຼືວ່າຊື້ແນວໃດຫຍັງຕ່າງໆ. ສຳລັບຄລິບນີ້ກະຈະມີແຕ່ເທົ່ານີ້ເນາະ ກະຄືການດາວໂຫຼດ ແລະກະສະໝັກແອັບຈອງປີ້ລົດໄຟລາວຈີນ ຫຼືວ່າສາມາດດາວໂຫຼດຜ່ານ App Store ຫຼືວ່າ Play Store ໄດ້ແລ້ວໃນມື້ນີ້ເນາະ. ຂໍຂອບໃຈ.